ຫຼັງຈາກທີ່ທຸກຄົນໄດ້ເບິ່ງວິທີການຜູກບັນຊີເຂົ້າແອັບ MT5 ເພື່ອເຂົ້າໄປເທຣດແລ້ວ, ໃນຄລິບນີ້ຂ້ອຍຊິມາແນະນຳວິທີການເຕີມເງິນ. ຄັນເຜີທີ່ຍັງເປັນພາສາອັງກິດຢູ່ ຢາກປ່ຽນພາສາກະເຂົ້າບ່ອນຕັ້ງຄ່າ ແລ້ວກະນີ້ບ່ອນປ່ຽນພາສາເນາະ ຢູ່ກ້ອງໂປຣໄຟລ໌ເຮົາເລີຍ. ຫຼັງຈາກປ່ຽນພາສາແລ້ວກະມາເລີ່ມເລີຍທຸກຄົນ, ກົດບ່ອນຝາກເງິນເນາະ ແລ້ວກະເລືອກສະກຸນເງິນທີ່ເຮົາຕ້ອງການຝາກ. ຄັນວ່າສູ່ເຈົ້າຊິໂອນຜ່ານທະນາຄານກະເລືອກເປັນສະກຸນເງິນກີບເນາະ ຕົວທີສອງນີ້. ແຕ່ຄືຂ້ອຍຊິໂອນຈາກທາງນອກເຂົ້າມາ ຊິເປັນ Binance ບໍ ຊິເປັນກະເປົາ Wallet ຂ້ອຍກໍຕ້ອງເລືອກເປັນຕົວທີສາມເນາະ. ພໍເລືອກແລ້ວກໍເລືອກວິທີການຊຳລະເງິນ ແນ່ນອນເປັນຄຣິບໂຕເນາະ ຊຳລະແບບຄຣິບໂຕ. ແລ້ວກະຊ່ອງທາງການຊຳລະເງິນ ຂ້ອຍຊິເລືອກຕົວທີໜຶ່ງ. ແລ້ວກະບ່ອນນີ້ນີ້ເຮົາຜູກບັນຊີລະ ເພາະສະນັ້ນເຮົາບໍ່ຕ້ອງມາກອກຂໍ້ມູນຕື່ມ ອັນຮັກມີຢູ່ນີ້ເລີຍ ແຕະເລືອກແລ້ວກະແລ້ວເນາະ. ແລ້ວກະຈຳນວນເງິນທີ່ຕ້ອງການຝາກ 50 ຫຼຽນ ໝາຍເຫດບໍ່ຕ້ອງກອກ ຂ້າມໄປເລີຍ. ແລ້ວກະກົດຢືນຢັນອີກເທື່ອໜຶ່ງທຸກຄົນ. ຫຼັງຈາກນັ້ນພໍຂຶ້ນໜ້ານີ້ເນາະ ເດ ມັນກໍຈະມີອັນ QR code ແລ້ວກະມີທີ່ຢູ່ກະເປົາ ກໍຄືຕົວນີ້ນີ້ ຕົວເລກນີ້ນະ ນີ້ ອັນຫຼາຍໆໂຕນີ້ ກະກັອບປີ້ເລີຍ ຄັດລອກເນາະ ນີ້ ບ່ອນຮູບອັນສີ່ແຈນີ້ນະ ສອງອັນຢູ່ນີ້ນີ້ ກົດຕົວນີ້ເລີຍເພື່ອຄັດລອກ. ພໍຄັດລອກແລ້ວ ບາດນີ້ກະ ຂ້ອຍກໍຊິໄປໂອນເງິນຈາກທາງນອກມາເນາະ. ສຳລັບຂັ້ນຕອນນີ້ເນາະ ກະຕາມປົກກະຕິທຸກຄົນ ເຮົາກໍປ້ອນຈຳນວນເງິນ ແລ້ວກະປ້ອນທີ່ຢູ່ຂອງກະເປົາເນາະ ທີ່ເຮົາໄດ້ຄັດລອກມາເມື່ອກີ້ນີ້. ເຄືອຂ່າຍຕ້ອງເລືອກຕົວນີ້ເດີ Binance Smart Chain ເນາະ BEP20 ນີ້ນະ. ຄັນຫຼົງເຄືອຂ່າຍນີ້ເງິນເສຍເລີຍທຸກຄົນ. ເພາະສະນັ້ນຕ້ອງລະອຽດເດີ. ໂອເຄ ຮຽບຮ້ອຍ. ຕອນນີ້ຂ້ອຍໂອນແລ້ວເນາະທຸກຄົນເນາະ. ກໍມີແຕ່ລໍຖ້າທຸກຄົນ. ເຮົາກໍບໍ່ຈຳເປັນຕ້ອງຢູ່ແຕ່ໜ້ານີ້ກໍໄດ້ເນາະ. ເຈົ້າສາມາດແບບປັດຖິ້ມໄດ້ເລີຍນະ. ນີ້ ຕອນນີ້ເງິນເຂົ້າແລ້ວທຸກຄົນ. ນີ້ ມັນແຈ້ງເຕືອນເງິນເຂົ້າລະ ໂຄດໄວເນາະ. ຕອນນີ້ຄືສາມາດເທຣດໄດ້ລະ. ຄັນເຂົ້າມາ MT5 ນີ້ເດ ເງິນເຂົ້າຮຽບຮ້ອຍນີ້ນະ. ໃຊ້ເວລາບໍ່ຮອດນາທີຊ້ຳ ຖືວ່າທັນໃຈໄວລຸ້ນ. ແລ້ວດຽວຄລິບໜ້າຂ້ອຍກະຊິມາແນະນຳວິທີການໃຊ້ເຄື່ອງມືຕ່າງໆເນາະ ສຳລັບ MT5 ເດີທຸກຄົນ. ກະຕິດຕາມຂ້ອຍໄວ້ເລີຍ ສຳລັບຄົນທີ່ຢາກສຶກສາ Forex ຫັ້ນນະ. ໂດຍສ່ວນໂຕຂ້ອຍລະກະຍັງບໍ່ທັນເກັ່ງດອກ ແຕ່ວ່າສິ່ງທີ່ທຸກຄົນຈະໄດ້ຈາກຂ້ອຍກໍຄືຄວາມຜິດພາດຂອງຂ້ອຍ, ເອົາຄວາມຜິດພາດຂອງຂ້ອຍໄປເປັນບົດຮຽນເນາະ. ເພາະວ່າຂ້ອຍເທຣດ Forex ມານີ້ກະຫຼາຍປີແລ້ວ ຂ້ອຍກະຜິດພາດມາຫຼາຍຫັ້ນນະ.